ຄຸມ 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 ຄຸມ. ທາງນັ້ນ ທາງນັ້ນຄົນບໍ່ຫຼາຍ. ໂອ້ ເກາະຢູ່ໃນຫວາ? ໂຕ ພີ່ນ້ອງເອີຍເນາະ ຝົນຕົກພີ່ນ້ອງເອີຍ ຊ່ວງເຊົ້າ ນອນຫຼັບໄປດົນເຕີບ ພໍດີ 8 ໂມງພີ່ນ້ອງເອີຍ ມາຮອດຫາກໍຂຶ້ນໄດ້ແຜງໜຶ່ງເນາະ ຝົນກໍຍັງປ່ອຍໆຄືເກົ່າພີ່ນ້ອງເອີຍ. ເອົາ ສະບາຍດີເດີເນາະ ສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ ມາພົບມາເຈີກັນ ພາບບັນຍາກາດຝົນຕົກຝົນລິນຄືເກົ່າເນາະ ກັບເຮືອນນ້ອງລັງເນາະ ກຳລັງຍົກຍໍເນາະ ໄດ້ໜຶ່ງແຜງພີ່ນ້ອງເອີຍ. ເປັນຈັ່ງໃດເພິ່ນຄືໂຈະໆບາດນີ້ພີ່ນ້ອງເອີຍເນາະ ເພິ່ນໂຈະຫຍັງເດ້ບາດນີ້ ໂຕ ເນາະ ຄົນມັນງາມ ຫຼິ້ນກ້ອງໄດ້ມັນກໍງາມໝົດ. ໂອ້ ແມ່ນຫຍັງນີ້ ຄົນງາມ ຄົນງາມຢູ່ເນາະ. ເວົ້າຂ້ອຍແຕ່ງໃນຮູບເກີນໄປ ລຸງເວົ້າ ໂອ້ ເວົ້າຂ້ອຍຫຼິ້ນໂທລະສັບໄດ້ກໍງາມໝົດ ຄົນມັນງາມ ຂ້ອຍຫຼິ້ນໂທລະສັບນີ້ກໍງາມ. ແມ່ນບໍ່? ແມ່ນ. ໂອ້ ໄດ້ແຜງໜຶ່ງແລ້ວເນາະ. ເປັນໃດຄືໂຈະໆບາດນີ້ ຮະ? ຕຽມໃສ່ນັອດ ນັອດບໍ່ພໍບໍ່? ບໍ່ ບໍ່ວ່ານີ້ມັນຕົກເດ້. ໄດ້ຊ້າແດ່ ຊ້າໄດ້ແບບນີ້ເນາະ ຂຶ້ນຕຽມໃສ່ນັອດ ເນາະ ຝົນຕົກເນາະ ຂ້ອຍຮອດບໍ່ຢາກຕື່ນຂ້ອຍ ໂຢ ຝົນຕົກໃຜຢາກຕື່ນເນາະ. ອໍ ເດີນທາງໂມງ ຮະ? ເດີນທາງບໍ່? ຈັ່ງວ່າເນາະ ຈັ່ງວ່າເລີຍ. ເອົາ ສະບາຍດີທາງນີ້ ໂຕ ເນາະ ນັ່ງຍິ້ມເປີຍໆຢູ່ນີ້ ຍິ້ມແຫຼະເນາະ. ຮະ? ເປັນຄັ້ງແລກບໍ່? ຖົມນະບໍ່ ຂຸມມັນຮົ່ວ ນ້ຳຮົ່ວເຂົ້ານະ ຮະ? ຖົມລະ ຖົມລະ ຍັງບໍ່? ປາແດງໝົດມືເຮົາ ແດງບໍ່? ໝົດອັນນັ້ນກັດເຮົາ ບໍ່ແມ່ນຕົວນີ້ຄືນ້ອຍ ໆ. ໂດຍ ໂອ້ ຕັ້ງໄດ້ສູງເດ້ນີ້ເນາະ. ເອົ້າ 2 ແມັດເດ້. ໄມ້ໃຜ? ຫຶ? ຕຳຫຼວດບໍ່? ອ່ານ ຝົນຕົກມາແລ້ວ ໂອ້ຍເນາະ ຝົນນີ້ ຮະ ເພິ່ນບໍ່ໄດ້ໃສ່ນັອດເດ້ ວານມັນໄດ້ຊ້ານີ້ເນາະ. ນະບ່າວ ຮະ? ຕານະບ່າວຄືບວມແທ້. ເອົ້າ ນອນຫາຕື່ນ ຕື່ນຈັກໂມງ? ຕື່ນແລ້ວກໍມາເລີຍນີ້ ຊິຈັກໂມງຍັງ? ອາບນ້ຳແຫຼະ ອາບນ້ຳແຫຼະ ເນາະ ອາບນ້ຳແຫຼະ. ວ່າຂ້ອຍໄດ້ນ້ຳຝົນແລ້ວ ໃສ່ແລ້ວກໍບໍ່ເລີຍ ຕື່ນແລ້ວກໍມາເນາະ. ບັນຍາກາດແບບນີ້ມີແຕ່ຢາກນອນ. ເຮົາຕື່ນເຊົ້າເດ້ ເຮົາໄດ້ ເຊົ້າບໍ່? ໂອ້ຍ ເຮົາຕື່ນແຕ່ 5 ໂມງພຸ້ນນະ. ວ້າ ຕື່ນ 6 ໂມງ. ໄດ້ຍິນຢູ່ດອກ ໝູ່ຕູນຕື່ນ ແຕ່ມັນບໍ່ໄຫວເນາະ ມັນຢາກນອນເນາະ ຝົນຕົກຈາກໆຢູ່. ມາກໍຍັງບໍ່ແລ້ວເດ້ນີ້ນະ ຍັງໄດ້ແຜງດຽວໜຶ່ງ. ເພື່ອຊິແລ້ວ ອີກເຄິ່ງຢູ່ດອກເນາະ. ເພື່ອຕີຈ້າຍໃສ່ ເພື່ອເອົານັອດໃສ່ອີກ. ໃສ່ແລ້ວລະບໍ່? ແລ້ວລະບໍ່ແຜງອັນນະ? ລະວັງ ລະວັງເດີ ເຫັນທາງຫຼັງນະ. ຮະ? ປາໂປ້ເລີຍ ແລ່ນເລີຍ. ເປັນຫຍັງດອກ ບໍ່ເປັນຫຍັງດອກເນາະ. ໄປຫາໄລ່ ຕັດ ບໍ່ເຫັນແລ້ວກໍແລ້ວເນາະ. ເອົາ ກຳລັງຊິຂຶ້ນແຜງທີສອງເນາະ. ທາງບໍ່ຈັນນີ້ໄປເອົາແນວກິນບໍ່? ແມ່ນ ໃຫ້ລາວໄປເອົາແນວກິນ. ແລ່ນໄປເອົາແນວກິນ. ໂອ້ ໃຊ້ຄົນຫຼາຍເດ້ນີ້ ໜັກເດ້ນີ້ເນາະ. ຍົກນີ້ຄືຊິໜັກຢູ່ພີ່ນ້ອງເອີຍ ເພາະວ່າມັນປຽກເດ້. ເນາະ ທາງນີ້ເພິ່ນກະກຽມຫຍັງແດ່ແລ້ວຊັ້ນ ທາງນີ້ນະ? ໃສຂ້າງຫຼັງຢູ່ໃສ? ພຸ້ນເນາະ. ຫຼັງ ເອົ້າ ໃສໜຶ້ງເຂົ້າໃສເຊົ້ານີ້? ໜຶ້ງ ເຂົ້າ. ເອົາໄປໜຶ້ງຢູ່ພຸ້ນບໍ່? ມັນໜຶ້ງບໍ່ໄດ້ຢູ່ນີ້. ສາມບ່ອນເລີຍ. ຈັກຫວດ? ໜຶ້ງຈັກຫວດ? ຫວດ ອັນນີ້ສອງ ອັນນີ້ສີ່ ຢູ່ພຸ້ນເດີ. ຢູ່ນີ້ສີ່ຫວດ ຫົກນະ ເຈັດເນາະ. ບໍ່ແມ່ນ ຄວາມໝາຍລາວນະ. ຮະ? ອ້າວ ໜຶ້ງຢູ່ນີ້ສີ່ ໜຶ້ງຢູ່ນີ້ສອງ. ແມ່ນ ບໍ່ແມ່ນຄວາມໝາຍລາວແບບນີ້. ໃຊ້ລວດມັນຄ່ອຍໄປກິນ ກິນໃຊ້ລວດ ສອງ ນັ້ນໃຊ້ ສີ່ ສີ່ ປົນລວດ ປົນລວດ. ສີ່ຫວດເນາະ. ອັນນີ້ແຫ້ງນ້ຳບົກບໍ່ ຫຼືວ່າສະເອົາ? ສະ ສະເອົາເນາະ. ມັນກໍບໍ່ໄດ້ແຂງປານໃດເນາະ ມັນກໍຕູດ ມັນກໍອັນນັ້ນຢູ່ນີ້ນະ. ໃຫ້ມັນແຂງ ແຕ່ວ່າຄືອັນນັ້ນບໍ່ມີນ້ຳເລີຍນີ້ ໄປບໍ່ໄດ້ເນາະ ມັນກໍແຄ່ແໜ້ນເຂົ້າໄປຊື່ໆ ເພາະວ່າມັນຝົນຕົກໃສ່ເດ້ເນາະ. ເອົາ ດຽວເບິ່ງຕອນເພິ່ນຍົກກ່ອນ. ເອົາມານັ່ງພີ້ກ່ອນພີ່ນ້ອງເອີຍເນາະ ລໍເພິ່ນປະກອບເອົານັອດໃສ່ແລ້ວ. ແນວກິນມີຫຍັງມື້ນີ້? ນີ້ແຫຼະ. ຮະ? ວ່າຈັນວ່າຊິຊື້ປາກັບ ຊື້ປາ ຊີ້ນ ຊີ້ນ ຊີ້ນລາບແມ່ນບໍ່? ສະແດງວ່າອັນນ່າ ມີແຕ່ເຂົ້າໜຶ້ງໄວ້ຊື່. ຂອງກິນ ເຂົ້າແລ້ວກໍຕ້ອງຕຳໝາກເຜັດແດ່ ບໍ່ແມ່ນມາແຄ່ເຂົ້າຊື່ໆ. ມີແຕ່ໝາກເຜັດກັບເຂົ້າ. ອໍ ແຕ່ວ່າອັນຂອງກິນຍັງບໍ່ທັນມີ. ຍັງ ຊິເອົາຫຍັງໃຫ້ເພິ່ນກິນ? ຫັ້ນ ຖາມແບບແນວຍາກໆ ຂ້ອຍຕອບບໍ່ໄດ້ ກໍບໍ່ມີຊິນະ ກໍຕົ້ມພິກແຫຼະ. ຊິກິນພິກ ຕົ້ມບັກພິກໃຫ້ກິນ. ໂດຍ ຖາມເພິ່ນພຸ້ນແຫຼະ. ຮ້ອງເພິ່ນ ກິນບໍ່ຕົ້ມບັກເຜັດ? ກິນບໍ່ຕົ້ມ ໃຜຊິກິນນະ ເນາະ. ຂ້ອຍວ່າບໍ່ແມ່ນຕົ້ມ ຕຳ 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 ຕົ້ມບໍ່ໄດ້ ເນາະ. ພາສາລາວລາວນີ້ເນາະ. ໂອ້ ຕົ້ມກໍໄດ້ ຕົ້ມບໍ່ໄດ້. ຕົ້ມອັນນ່າ ແຈ່ວນຽນບໍ່? ໃຜແດ່ຊິກິນຕົ້ມບັກເຜັດນ້ອງລັກ? ເອົາແມ່ ບໍ່ມີໃຜຢາກຮ້ອງເລີຍ ບໍ່ມີໃຜຢາກກິນດອກ. ຄົນປະມານ 30 ປາຍບໍ່? ປະມານ 30 ປະມານນັ້ນແຫຼະ. ມັນໜັກເນາະ ໜັກ ແມ່ນ ມັນປຽກ ຝົນຕົກຕະຫຼອດ ປຽກ. ຍັງດີນະ ມັນຍັງໂຈະໃຫ້ຍົກຂຶ້ນນີ້ເນາະ. ໂດຍ ຄິດວ່າຊິບໍ່ໄດ້ຍົກພຸ້ນໄດ໋ມື້ນີ້. ແມ່ນ ແຕ່ວ່າຍັງຊິຕົກເບິດມື້ຢູ່. ເພາະວ່າຄືກັນ ຈັກໜ້ອຍນີ້ເບິ່ງ ວິດເອົາຍໍນີ້ ຈັກໜ້ອຍ ແມ່ນ ກໍຕົກອີກ ຕົກອີກ ເນາະ. ແຕ່ວ່າ ມັນກໍຢຸດບ່ອນນີ້ແຫຼະ. ໄປ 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 ເອົາແລ້ວ ມາແລ້ວ. ຮະ? ເຈົ້າແຫຼະໄປຊິຍົກ. ຍົກບໍ່? ເຈົ້າຊິຍົກບໍ່? ເຈົ້າຕ້ອງຍົກເປັນວິທີນຳ ເຈົ້າຂອງເຮືອນເນາະ. ຂ້ອຍຍົກບໍ່ໄດ້ ຂ້ອຍມີອ້າຍແລ້ວສອງ. ບໍ່ ເຈົ້າຕ້ອງຈັບຊື່ໆກໍໄດ້ ຈັບບ່າຍມັນຊື່ ເຈົ້າເປັນເຈົ້າຂອງເຮືອນ. ບໍ່ຈັບກໍໄດ້ ມັນຊິເກະກະເພິ່ນ. ດອກ ມັນຊິເກະກະໄດ້ ຕົວເລັກໆນີ້ກໍຍັງ ມັນຊິເກະກະເພິ່ນ. ນີ້ ລັງມາຢືນເບິ່ງໃຫ້ກຳລັງໃຈກໍພໍດອກ ລັງ. ຕົວເລັກໆ ຮະ? ເອົາ ພີ່ມາຢືນພີ້ກໍພໍ. ໂອ້ຍ ຢືນເກະກະເລີຍ. ມາຢືນນີ້ ມາຢືນນີ້ ຢືນຢູ່ໜ້າກ້ອງກໍພໍດອກ. ພໍໃຫ້ອັນນ່າ ໃຫ້ເຈົ້າແນມເບິ່ງຕອນມັນຂຶ້ນຫາ. ເອົາ ຕ້ອງຍໍເນາະ. ຮະ? ເອົາ ຍັງຍໍ ອຶບ ຮຶບ ເອົ້າ ທາງຂຶ້ນທາງບໍ່ຂຶ້ນບາດນີ້. ມາພີ້ ມາພີ້. ໂອ້ ມາແຕ່ໃສບາດນີ້. ຮຶບ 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 ຄຸມ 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 ຄຸມ. ຮຶບ ໂອ້ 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 ໂອ້. ຍໍມາເນາະ. ແຜງທີສອງກຳລັງມາ. ຂຶ້ນມານີ້ແລ້ວກໍຍໍໆຂຶ້ນເລີຍແຫຼະ ເພາະວ່າໂຕນັ້ນກໍໃສ່ນັອດແລ້ວເນາະ ໃສ່ນັອດແລ້ວແຫຼະ. ກີ້ນີ້ເພິ່ນຊາໃສ່ນັອດໂຕນີ້ແດ່ເນາະ ເພາະວ່າວານນີ້ຝົນຕົກຝົນດິນ ໃສ່ນັອດໃສ່ຫຍັງບໍ່ໄດ້. ຍໍເຮືອນກໍຝົນຕົກ ມ້າງເຮືອນກໍຝົນຕົກ ໄມ້ມາສົ່ງກໍຝົນຕົກ. ຕົກຢ່າງດຽວນະຝົນນີ້. ຫັນແໜ້ນເລີຍ ນັອດນີ້ເນາະ ຍັງຢູ່ບໍ່? ແມ່ນເລີຍ. ເອົາ ຈັກໜ້ອຍຍົກຂຶ້ນ. ໂອ້ ສູງ ງາມເນາະ ສູງຄັກອີ່ຫຼີ. ເຮັດຫຍັງກໍຍາກແດ່ຈັກໜ້ອຍໜຶ່ງ ແຕ່ຍັງໂຊກດີທີ່ວ່າຝົນບໍ່ແຮງເນາະ. ບໍ່ໄດ້ຕິດສາຍໄຟຕິ? ບໍ່ຕິດດອກເນາະ. ຄືເມື່ອວານນີ້ ໂອ້ຍ ແລ້ວ ຕີຫ່າງ. ຈະຢູ່ພີ່ນ້ອງ ເອີຍ. ປະເລດເປດປາດແດ່ ຢາກເປື້ອນແດ່. ລະວັງແຕ່ມື່ນຂີ້ຕົມເນາະ. ສະບາຍດີ ສະບາຍດີເນາະ. ມື່ນຂີ້ຕົມເດ້. ບໍ່ແມ່ນຫຍັງເນາະ ມັນປຽກ. ຍົກວ່າ ໃສ່ຍົກວ່າ ສະບາຍດີເດີ. ໃສ່ບໍ່? ຮະ? ຍົກບໍ່ໄດ້. ບໍ່ໄດ້ ໂດຍ. ຍົກບໍ່ໄດ້ດອກ ຍົກກະເກະກະເພິ່ນ ເພິ່ນກໍມີຄົນຫຼາຍຢູ່. ແມ່ນລຸງ ຄວາມລຸງເພິ່ນເວົ້າແຫຼະ. ມາ ສະບາຍດີ. ເປັນຈັ່ງໃດຄວາມຮູ້ສຶກ? ໂອ້ຍ ຕື່ນເຕັ້ນແຮງ. ໂອ້ ຕື່ນເຕັ້ນແຮງເນາະ. ໂດຍ. ກິນຫຍັງ? ເອົາໃຫ້ເຈົ້າກິນໜໍ່ໄມ້ບໍ່? ບໍ່ມີແລ້ວໜໍ່ໄມ້. ບໍ່ມີ ບໍ່ໄດ້ໄປຫາແລ້ວ. ຕົ້ມແພະ. ໃຊ່ວ່າໄປຫາໜໍ່ໄມ້ວານນີ້. ບໍ່ທັນ. ບໍ່ທັນ. ໂດຍ. ເພິ່ນວ່າຊິໄປຫາຕອນເຊົ້ານີ້ແຫຼະໜໍ່ໄມ້. ເອົາສັ່ງ ບໍ່ຈັນກໍໄດ້ໄປເອົາຢູ່ ຢູ່ວ່າບໍ່ມີ. ບໍ່ມີ. ບອກເພິ່ນແຫຼະ ເອົາ ດຽວເພິ່ນເມືອປ້າໄດ້ບໍ່ ບໍ່ມີ. ໂດຍ. ມີລາບ ມີລາບຈີນຢູ່ເນາະ. ໂດຍ ແຕ່ວ່າຈັກໜ້ອຍກ່ອນ ລໍໃຫ້ຍົກເຮືອນແລ້ວກ່ອນ. ຍົກເຮືອນແລ້ວຈຶ່ງກິນເນາະ. ໂດຍ. ໂອ້ຍ ຄົນມາຍົກມາຍໍ ເພິ່ນໄດ້ຍິນວ່າບໍ່ມີດອກ ໂອ້ ຕາຍ ຮູ້ແລ້ວ ເມືອເລີຍ ບໍ່ຖ້າເລີຍ. ໂດຍ ໂດຍ. ໝ່ອງ ເວົ້າງ່າຍ ໝ່ອງຊິກິນເຂົ້າຍັງຍາກບັດນີ້ເນາະ. ໂດຍ ກິນຢູ່ໃສລະ? ກິນແບບນີ້ແຫຼະ ນີ້ແຫຼະ. ໝ່ອງນີ້ແຫຼະ ພື້ນທີ່ນີ້ແຫຼະ. ຄືວ່າບໍ່ມີບ່ອນຊິກິນເດ້. ກິນຢູ່ເຮືອນ ປຽກໆເນາະ. ກໍໄດ້. ຄົນກະ ໂອ້ ຍາກເລີຍ. ຕົກຕະຫຼອດ. ເອົາ ດີໃຈເລີຍ ແມ່ນຍົກເລີຍ. ດີໃຈນຳເດີ. ໂດຍ ດີໃຈແຮງແລ້ວ ບໍ່ເຄີຍເຫັນເພິ່ນຍົກເຮືອນແບບນີ້ເນາະ. ໂດຍ ເນາະ ຄົນຫຼາຍແດ່ເນາະ ມາເນາະ. ຢາກຢືມກໍຢືມບໍ່ອອກ. ຄົນຫຼາຍຢູ່ເນາະ. ຫຼາຍຢູ່ເນາະ ປະມານ 30 ນີ້. ຊິຊ້າແດ່ຈັກໜ່ອຍ. ເອົາ ມາ ຝົນມາແລ້ວ ຝົນມາແລ້ວ. ອຶບ ໂອ້ ຫຼາຍຢູ່ເດ້ຄົນເນາະ. ຖືວ່າຄົນຫຼາຍຢູ່ເດ້. ເພິ່ນຫາຈັກບ້ານນີ້? ບ້ານໃດນີ້? ສອງບ້ານ ສາມບ້ານ ນີ້ນະ. ໂອ້ ສອງບ້ານ ສາມບ້ານພຸ້ນນະ. ສີ່ບ້ານນະ. ຮະ? ສີ່ ສີ່ບ້ານ. ຮຶບ ເອົ້າ ທາງນີ້ຄືຂຶ້ນ ທາງນັ້ນຍັງບໍ່ຂຶ້ນຢູ່. ເອົ້າ ເອົ້າ ດິນຊາວໄຫຼ. ເອົາ ທາງນັ້ນ ທາງນັ້ນບໍ່ ຄົນບໍ່ຫຼາຍ. ໂທລະສັບໄປ. ເອົາ ຍົກມາ. ດີໃຈນະ ດີໃຈແຮງແລ້ວຕອນນີ້ ເນາະ. ຊິບໍ່ໄດ້ຫົວປຽກໃສ່ນະເນາະ. ໂດຍ ດີໃຈຈັກຊິເວົ້າບໍ່ອອກ ຕື່ນເຕັ້ນແລ້ວຂ້ອຍຕອນນີ້. ເຕັ້ນຕັ້ງແຕ່ຈັກໂມງຊັ້ນ? ເນາະ ຕື່ນເຕັ້ນແຕ່ 5 ໂມງພຸ້ນແຫຼະ. ເປັນແຕ່ເຊົ້ານີ້ເນາະ. ໂດຍ. ເພາະວ່າຕື່ນມາໜຶ່ງເຂົ້າໜຶ່ງນ້ຳແດ່ເນາະ. ເອົາ ກະນີ້ແຫຼະເນາະ. ຫຼັງຈາກ ຍົກຍໍແລ້ວກໍຈັ່ງກິນເຂົ້າກິນນ້ຳເພິ່ນວ່າ ທາງບໍ່ຕັນໄປເອົາລາບຮ້ານເອື້ອຍລົມດີຢູ່ເນາະ ຫາສະຖານທີ່ກິນເຂົ້າກິນນ້ຳແລ້ວ ຫຼັງຈາກຍົກຍໍແລ້ວພີ່ນ້ອງເອີຍ. ຕອນນີ້ຫາກໍໄດ້ແຜງທີສອງ ກຳລັງຊິຂຶ້ນຕັ້ງເນາະ ແຕ່ກ່ອນອື່ນເພິ່ນຕ້ອງຕີຈ້າຍເທິງໆກ່ອນ ຈ້າຍແລ້ວກໍຈັ່ງຍໍຂຶ້ນ ຍໍຂຶ້ນອີກ ເປື້ອນບໍ່ຢູ່? ເປື້ອນໜ້ອຍໜຶ່ງ. ອໍ ເພາະວ່າມັນບໍ່ຄືອັນນ່າ ມັນແຫ້ງເດ້. ໂດຍ ແມ່ນລະ. ຈັບຫຍັງກໍເປື້ອນເບິດເລີຍເນາະ ຊອບບໍ່ຢາກຈັບ ມັນປຽກເດ້. ເອົາ ຂັ້ນຕອນຍົກຂຶ້ນຕີນຄຽງບາດນີ້ເນາະ ຍົກຍາກເດ້ ມັນສູງເດ້. ສູງແຮງເລີຍນະ. ສູງ. ສູງບໍ່? ຊິດຊິວເນາະ ສ່ຳກັນກັບເພື່ອນນ້ອງຊາຍ ນ້ອງຊາຍກະ ແຕ່ວ່າອັນນີ້ຊິຫ່າງຫຼາຍຢູ່ ຕົວນີ້ຫ່າງຈາກສາຍໄຟເນາະ. ເອົາ ຍົກອີກບາດນີ້ ບາດນີ້ ສູງແຮງຢູ່ນີ້ເນາະ. ຮະ? ສູງແຮງບໍ່? ສູງກວ່າເກົ່າເນາະ. ບັນໄດນີ້ຂຶ້ນທາງນີ້ເນາະ. ຂຶ້ນທາງນີ້. ນີ້ ກາຍຂຶ້ນນີ້ເນາະ. ຫຼັງຄາເຮັດມຸດໄດ້ນີ້ນະ ມັນຈັ່ງຊີວິດຝົນ. ຖ້າວ່າເອົາກະເທີບໄປນັ້ນນີ້ແມ່ນປຽກຝົນເດ້ເນາະ ມັນຕ້ອງມີຕົວອັນນ່າ ຕົວມຸງອັນນ່າ ອັນນີ້ອີກ ຊັ້ນນະປຽກຄືເກົ່າ. ເຫັນບໍ່ເຮືອນຫົວຢອງ ຫຼັງຄາຕົງນຳໄດວະ. ເຮັດເບີດວາງນີ້ບໍ່? ເບີດອອກນອກ. ເບີດອອກນອກ ກໍຕ້ອງຕໍ່ອອກມາ ຊັ້ນອັນໃດກໍປຽກ. ໃສ ຍັງບໍ່ໄດ້ຍໍຂຶ້ນບໍ່? ເອົາເພິ່ນຕອກໂຕຂ້າງລ່າງກ່ອນ ໂຕຂ້າງລ່າງແລ້ວກໍແມ່ນຍໍຂຶ້ນບາດນີ້ເນາະ. ຈັບຈ່າຍກໍຈັບຈ່າຍ. ເອົາ ນັ່ງເບິ່ງເນາະ ນັ່ງເນາະ ນັ່ງໃຫ້ກຳລັງໃຈເພິ່ນນະນີ້. ໃນຝົນເທລົງມານີ້ຊິ ໂອ້ ໂຈ້ ໂຈ້ ໂອ້ຍ ຝົນເທລົງມານີ້ລຳບາກອີກແລ້ວນີ້. ຄັນໄດ້ຂຶ້ນເບິດແລ້ວກໍໄຄຢູ່ເນາະ ເທລົງມາກະໃສ່ອັນນີ້ ລຽງຂໍ້ສອງບໍ່? ນີ້ ມື້ນີ້ບໍ່? ຕົກບໍ່ ໝອກເນາະເຮີ້ຍເນາະ. ໂອ້ ໝອກພີ່ນ້ອງເອີຍ ໝອກໄດ໋ນີ້ ບໍ່ແມ່ນຫຍັງໄດ໋ນີ້ ຄວັນກຸ້ມໆ ແຮງບໍ່? ໂອ້ ເອົາ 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 ເອົາອີກແລ້ວ. ຫັ້ນ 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 ຕະເບີ ຕະເບີ ຕະເບີແດງໆ. ເອີ ໄປແລ້ວ ຍັງບໍ່. ໂອ້ ເນາະ ເນາະ ເຫັນໄໝ? ເຂົ້າໃຈ. ຂຶ້ນຂ້າງໜຶ່ງກ່ອນເນາະ ຂຶ້ນຂ້າງນີ້ ໄປຂຶ້ນຂ້າງນັ້ນບາດນີ້ເນາະ ຂ້າງທີສອງ. ໂອ້ຍ ຕື່ນເຕັ້ນແລ້ວຕອນນີ້. ເອົາ ຈັກໜ່ອຍ ຈັກໜ່ອຍກໍແລ້ວລະເນາະ. ຄຳວ່າເພິ່ນໄດ້ໃສ່ນັອດແລ້ວ ແຕ່ວ່ານີ້ກະຊິໄວຢູ່ເນາະ ເພາະວ່າຕ້ອງລໍໃສ່ນັອດໃສ່ຫຍັງແດ່. ເອີບ ພຸ້ນ ໂອ້ ເອີບ ເກາະຢູ່ໃນຫວາ? ມາອີກ ມາອີກ ເພິ່ນວ່າ ເອີບ ເອີບ. ມັນເປັນຫຍັງບໍ່? ຮຽບຮ້ອຍເນາະ. ເອົາ. ອົາຊະ ພີ່ນ້ອງເອີຍ ມີແຕ່ວ່ານີ້ແຫຼະເນາະ ເບິ່ງນຳກັນ ຊິເອົາຂຶ້ນແຜງທີສາມບາດນີ້. ໂອ້ ແຜງນີ້ກໍສວຍງາມເລີຍ. ເນາະ ສູງຄັກເນາະ ເຮືອນຢູ່ພື້ນທີ່ສູງ ແຮງສູງບາດນີ້. ຕົກໂດດລົງມາບາດນີ້ບໍ່ໄດ້ແລ້ວບາດນີ້ນະ ເຈົ້າຊິໂດດແລ່ນຫຼິ້ນຄືຫຼັງເກົ່ານະ. ເພາະວ່າມັນສູງເດ້ 2 ແມັດພຸ້ນເນາະ. ຫ່າງຈາກໜ້າດິນ 2 ແມັດຄວາມສູງ. ເອົາ ພັກເມື່ອຍອີກຈັກໜ່ອຍເນາະ. ເອົາ ນ້ຳໃນຢູ່ໃສຊະ ບໍ່ໄດ້ອອກມາໃຫ້ເພິ່ນກິນບໍ່? ອອກມາແລ້ວ. ມີແຕ່ນ້ຳເປັນ ມີແຕ່ລຸ້ນບີບເອົາບໍ່? ໂອ້ ຢ້ານວ່າຢ້ານມີນ້ຳແພັກນ້ຳຫຍັງເນາະ ແຕ່ວ່າບີບເອົາເນາະ ເພາະວ່ານ້ຳນັ້ນແລ້ວ ຊື້ມາມື້ນັ້ນນະ ທາງຕຳຫຼວດຊື້ມາເນາະ. ກະຕຸກໃຫຍ່ ແຕ່ວ່າບໍ່ຄ່ອຍຫິວປານໃດດອກ ມັນບໍ່ຮ້ອນເນາະ. ພໍດີແລ້ວ ພໍດີບໍ່? ເຮືອນເຈົ້າເຕ້ຍເນາະ ເຮືອນເຈົ້າເນາະ ຕີນເສົາເດ້ນັ້ນກໍໄດ້ ໄປ ໄປກໍຕຳໂລດລະ. ຕຳຕະຫຼອດ. ໄປຢືນໃສ່ເບິ່ງ ຢືນໃສ່ ຢືນໃສ່ທາງຄືເຮືອນ ມີແຕ່ອູ່ນະ ມາແຂນນອນ ນອນຫຼັງນອນນີ້ ລອງເບິ່ງ ວ້າ ສູງແຮງ ຫັນໜ້າມາ ສູງບໍ່? ບໍ່ ເຕ້ຍ ຫັນໜ້າມາ ຫັນໜ້າມາ ແຕ່ກໍຕົວສູງ ໃຫ້ນະ ເພິ່ນຍັງບໍ່ຮອດ ບໍ່ເຖິງເນາະ. ມາ ມາ ຍັງຮອດ ດີງາມ ພໍດີງາມ. ໄປ ສາຍຝົນໂປຍປອຍມາອີກແລ້ວພີ່ນ້ອງເນາະ ຈັ່ງໃດກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນເດີ ຢູ່ດີມີແຮງ ສຸຂູສຸຄົນ ດຽວຕິດຕາມເບິ່ງກັນອີກ. ເອົ້າ ຍັງເຫຼືອອີກແຜງໜຶ່ງພີ່ນ້ອງ ໄປແລ້ວພີ່ນ້ອງ ສະບາຍດີເນາະ ໄປ ສະບາຍດີນ້ອງລັງ ສະບາຍດີ ສະບາຍດີ ໄປເນາະ ໄປ ສະບາຍດີ.